ເຈົ້າໄປຢູ່ຕ່າງປະເທດນັ້ນນະ ເຈົ້າຖືກເນລະເທດໄປນັ້ນ ເຈົ້າມີເຮືອນຢູ່ແລ້ວບໍ? ເພິ່ນວ່າ. ເອົ້າ ມັນກ່ຽວກັບບານຫົວມຶງຫຍັງ ມີເຮືອນບໍ່ມີເຮືອນ? ຂ້າພະເຈົ້າມີເຮືອນຫຼາຍຫຼັງ ລູກຂ້າພະເຈົ້າຊື້ເຮືອນຫຼາຍຫຼັງ ພີ່ນ້ອງ. ຢູ່ນັ້ນກໍຫຼັງໜຶ່ງ ຢູ່ນີ້ກໍຫຼັງໜຶ່ງ ຫຼາຍຫຼັງ. ຈະຊື້ໃຫຍ່ອີກ. ມັນບໍ່ໄດ້ສຳຄັນວ່າມີເຮືອນຫຼືບໍ່ມີເຮືອນ. ມັນສຳຄັນວ່າມີເສລີພາບບໍ່? ມີປະຊາທິປະໄຕບໍ່? ມີຄວາມສຸກບໍ່? ມີເງິນເດືອນບໍ່? ມີເງິນກິນບໍ່? ຂ້າພະເຈົ້າມີເງິນກິນຕະຫຼອດຊາດ. ຜົວກໍມີ ເມຍກໍມີ ຂອງໃຜຂອງມັນ ພີ່ນ້ອງ. ລູກຫຼານຂ້າພະເຈົ້າກໍໄດ້ຮັບການສຶກສາ ຮຽນຈົບມະຫາໄລກັນທັງໝົດ. ເຫັນບໍ່? ແຕກຕ່າງກັບພວກມັນບໍ່ລະ? ມຶງຊິມາຖາມພີສັງ ອີເວນ 500 ສູ ພວກຫູໜວກຕາບອດ ພວກບໍ່ສຶກສາ ຄິດວ່າເຮົາມາຢູ່ຕ່າງປະເທດນີ້ຊິເປັນທາດເຂົາຊັ້ນບໍ? ບໍ່ແມ່ນເດ້. ສູຢູ່ໃນປະເທດລາວ ສູເປັນທາດແກວທາດຈິກ. ຜູ້ໃດມາເຮັດຫຍັງກໍເຮັດບໍ່ໄດ້. ເຈັກມັນເຕະຄືໝູຄືໝາກໍຕອບມັນບໍ່ໄດ້. ຢູ່ໃນນີ້ມາເຮັດຕ້ອງເບິ່ງແດ່. ງວດມືຂຶ້ນຊິຕີລູກຕີຫຼານຊື່ໆ ຕຳຫຼວດກໍມາເອົາໄປແລ້ວຢູ່ນີ້ນະ. ເວົ້າແຮງໃສ່ ຈາຂ້າຈາຟັນບໍ່ໄດ້ໄດ໋ ຢູ່ນີ້ໄດ໋. ໃຫ້ຄິດເອົາເດີເຈົ້າ. ໃຫ້ຄິດເອົາ. ທ້າວປານຄຳ ເວີນມີໄຊ ພີ່ນ້ອງ. ແລ້ວພວກຢູ່ເມືອງລາວ ຕັ້ງມັນບໍ່ຮູ້ທີ່ຮູ້ແດນອີ່ຫຼີເດ້. ບໍ່ແມ່ນເບິດທຸກຄົນດອກເດີພີ່ນ້ອງ ຂໍໂທດ. ມັນບໍ່ໄດ້ຂໍ້ມູນຈິງ. ມັນວ່າຄົນລາວມາຢູ່ນີ້ທຸກຍາກປາກໝອງເດ້ ມັນຄິດແນວນັ້ນນະ. ມັນຄິດວ່າມັນຮັ່ງມີຜູ້ດຽວມັນໄດ໋. ມັນຄິດວ່າມັນຂາຍຊາດ ມັນໄດ້ຢູ່ໄດ້ກິນ. ແລ້ວມັນຮັ່ງມັນມີ ມັນອວດອ້າງ. ມັນຫຼົງອຳນາດ ພີ່ນ້ອງ. ນີ້ ອັນນີ້ແຫຼະຄວາມຫຼົງອຳນາດຂອງມັນນະ. ແຕ່ວ່າຄວາມຈິງແລ້ວຄົນລາວທີ່ມານີ້ ເຂົາໄດ້ຮັບການສຶກສາ. ຂ້າພະເຈົ້ານີ້ນະ ລູກຢູ່ໃນເຮືອນນີ້ສີ່ຄົນຈົບມະຫາໄລເບິດນະ. ເຫັນບໍ່ລະ? ຮອດ AI ຮອດເລື່ອງຕ່າງໆ ແມ່ນເຂົາເບິດສ້າງຂຶ້ນມາ. ພວກເຈົ້າແມ່ນໃຜ? ຖາມແດ່ ພວກເຈົ້າຊິມາຖາມຂ້ອຍນະ. ຄັນຄົນເຮົາຢູ່ເມືອງລາວນັ້ນ ມັນຈະເລີນ ຄົນພວກນີ້ນະ. ພາສາເຂົາກໍໄດ້ຫຼາຍພາສາ. ເຂົາບໍ່ໄດ້ເວົ້າແຕ່ພາສາລາວເດ້. ຝຣັ່ງເສດ ອັງກິດ ເຂົາກໍລຽບຮ້ອຍ ພີ່ນ້ອງ. ພໍ່ກໍຍັງເປັນພາສານີ້ນະ. ເຖິງອັງກິດຂ້າພະເຈົ້າບໍ່ເກັ່ງປານໃດ ແຕ່ຂ້າພະເຈົ້າກໍເວົ້າໄດ້ ຟັງໄດ້ ອ່ານໄດ້ ຂຽນເປັນ. ແມ່ນບໍ່? ຂ້າພະເຈົ້າກໍໄດ້ພາສາຝຣັ່ງເສດເປັນຫຼັກ. ຂະໜາດເຖົ້າແລ້ວໄດ໋ນີ້ນະ. ແຕ່ສ່ວນພວກເຈົ້ານະ ມັນແມ່ນຫຍັງກັນແທ້ເດນີ້ນະ? ເຂົາຂາຍຊາດບ້ານເມືອງ, ເຂົາຢຽບຍ່ຳປະເທດຊາດ, ເຂົາກິນບ້ານກິນເມືອງ ຍັງບໍ່ເຫັນ. ບັກທອງລຸນສືບທອດອຳນາດມາຕະຫຼອດຊີວິດ ກະຕາແຕກບໍ່ເຫັນ ພີ່ນ້ອງ. ບໍ່ເຂົ້າໃຈຫຍັງ. ບັກທອງຫຼອຍ ເຂົາຮ້ອງມັນບັກທອງຫຼອຍ. ອີວຽງທອງຫອຍແຫກ ຜົວມັນເຈົ້າແຂວງຫຼວງພະບາງ ແລ່ນຫາ ຂໍໂທດນຳ ເວົ້າອັນລາມົກ ແລ່ນຫາເຊີງຜູ້ນັ້ນຜູ້ນີ້ ເຊີງເດັກນ້ອຍ ເຂົາເຕະຖິ້ມ. ອີວຽງທອງປະ ແລ່ນໄປເອົາໂຊເຟີມານອນນຳ. ມັນຫອຍແຫ້ງຫຼາຍນະ. ດຽວນີ້ມາເປັນຮອງປະທານປະເທດ. ໂອ້ຍ ກູເບື່ອ ກູເບື່ອ ເບື່ອມຶງເດ້. ພວກແກວຫົວຂອດເອີຍ ອີວຽງທອງຫອຍແຫ້ງ ອີເວນ 500. ກູຊິດ່າມຶງ ອີເວນ 500 ອີວຽງທອງຫອຍແຫ້ງ. ໜ້າມຶງຈືດລືດຢູ່ ບໍ່ມີຫຍັງແລ້ວ. ມຶງບໍ່ສົມຄວນເປັນຜູ້ນຳ, ມຶງບໍ່ມີກຽດສັກສີ. ຊາດຕະກຸນຂອງມຶງເປັນແກວຫົວຂອດ. ສູຊິມາຄວງອຳນາດໄວ້ເບິດປະເທດແມ່ນຂອງສູ. ບັກທອງລຸນກໍນັ່ງອຳນາດໄວ້ເບິດ. ປະເທດລາວຊິຈົກຊິຈົນ ຊິທຸກຊິຍາກ. ສອງຄົນນີ້ມາຢູ່ໃນອຳນາດ ເກີດອາເພດຂຶ້ນ. ລູກເຫັບຖ້ວຍກຳປັ້ນ ຖ້ວຍໜ່ວຍກຳປັ້ນຕົກໃສ່ຫົວເກືອບຕາຍ. ເກີດອາເພດຂຶ້ນພີ່ນ້ອງ ເພາະສອງຄົນຂວງມາຢູ່ນຳກັນ. ຂວງອັນໜຶ່ງຫຼອຍ ສະບາຍດີບ່າວຟຣີດອມ. ຂວງອັນສອງຫອຍແຫ້ງ ສໍ້ໂກງບ້ານເມືອງ ກິນບ້ານກິນເມືອງເບິດຕະກຸນ ຂາຍຊາດເບິດຕະກຸນ. ພວກແກ້ງຄໍເຊັນເຕີ ພວກສະແກມເມີ. ອີວຽງທອງຫອຍແຫ້ງ ຄອບຄົວມັນຢູ່ສະແກມເມີອີນີ້ນະ. ສາທຸ ອາເມລິກາມາໄວໆ. ສູສັ່ງອັນໃດໃຫ້ສູໄດ້ອັນນັ້ນ ໃຫ້ສູເຈີອັນນັ້ນ. ສາທຸ ພໍ່ຕູ້ທຳເດີ ມາໄວໆເດີ. ມາໄວໆ ພະຍາອິນຊີລິດ ພະຍາອິນຊີທອງ ມາໄວໆ. ຈັດການກິວບາກັບຈັດການອີຣານຮຽບຮ້ອຍແລ້ວ. ມາເດີ ພໍ່ຕູ້ທຳເດີເຈົ້າ ມາໄວໆ. ຂ້ອຍຢາກເຫັນພວກນີ້ນະ ຂ້ອຍຢາກເຫັນພວກມັນນີ້ເຈີທາງຕັນ. ຕອນນີ້ມັນເຈີທາງຕັນແລ້ວ ມັນກາບຕີນເຂົາແລ້ວດຽວນີ້ນະ. ມັນກາບຕີນປະເທດໄທດຽວນີ້ນະ. ມັນຂໍຮ້ອງໃຊ້ເງິນບາດ. ອີວຽງທອງຫອຍແຫ້ງ ບັກທອງຫຼອຍລູກໄພ້. ເຢັດແມ່ມຶງ. ກູຊິສາບຊິແຊ່ງສອງຄົນນີ້ມັນຕາຍດັບຕາຍວາຍ, ຢ່າໃຫ້ມັນຂຸ້ນມັນເຂີນ, ໃຫ້ມັນທຸກມັນຍາກ, ໃຫ້ມັນເປັນເວນເປັນກຳຮ້ອຍຊາດພັນຊາດເດີ. ເລືອກຕັ້ງມາເທົ່າໃດກໍເອົາແຕ່ພວກມັນນັ້ນແຫຼະ, ບໍ່ມີຫຍັງ. ລາກຕັ້ງ ມັນບໍ່ແມ່ນເລືອກຕັ້ງ. ໂຈນ 500 ອັນນີ້ແຫຼະໂຈນ 500. ຄົນລາວເຮົາຕ້ອງສາມັກຄີກັນ. ຜູ້ໃດມີຈິດໃຈຮັກຊາດໃຫ້ຈະເລີນປີໃໝ່ນີ້ນະ. ຜູ້ໃດມີຈິດໃຈຕໍ່ຕ້ານຊາດ ຕໍ່ຕ້ານປະຊາທິປະໄຕ ໃຫ້ມັນລົ້ມຈົມ, ໃຫ້ລູກເຫັບພາດລົງໃສ່ກະບານຫົວມັນ, ບໍ່ແມ່ນຕົກໃສ່ເຮືອນລາດ, ໃຫ້ຕົກໃສ່ກະບານຫົວມັນໂລດ. ເກີດຟ້າຜ່າ ຜ່າຫົວມັນໂລດ. ນີ້ຊ້ຳເຕີມມັນລົງໄປພີ່ນ້ອງ. ຜູ້ໃດທີ່ເປັນຄົນດີທີ່ຖືກມັນດຶງຫັ້ນນະ 4,500 ຄອບຄົວ 5,000 ຄອບຄົວນັ້ນນະ ຖືກນະ ກໍເສຍໃຈນຳເດີພີ່ນ້ອງເດີ. ຂ້າພະເຈົ້າບໍ່ໄດ້ຊ້ຳເຕີມໃດ ເສຍໃຈນຳ ສະແດງຄວາມເສຍໃຈນຳ. ແຕ່ພວກເຈົ້າຫູໜວກຕາບອດ ຟັງຄວາມໂຈນ ກໍມີເວນມີກຳຢູ່ຫັ້ນແຫຼະ. ພະຍານາກກໍຮ້າຍ ພະຍາແຖນກໍຮ້າຍ ພະຍາຄຸດກໍຮ້າຍ ເທວະດາກໍຮ້າຍ ພີ່ນ້ອງ. ບໍ່ພໍໃຈໃນການປົກຄອງອັນນີ້ ບໍ່ພໍໃຈໃນການປະຕິບັດຕໍ່ປະເທດຊາດແຜ່ນດິນ. ນີ້ແຫຼະ ຕໍ່ໄປຊິມີແຜ່ນດິນໄຫວ ຕໍ່ໄປຊິມີຍົນຕົກ ຕໍ່ໄປຊິມີໄຟໄໝ້ ຕໍ່ໄປຊິມີຟ້າຜ່າກະບານຫົວບັກທອງລຸນ ພີ່ນ້ອງ. ຕາຍມັນບໍ່ໄດ້ເກີດ ຕາຍບໍ່ໄດ້ຜຸດໄດ້ເກີດ ມັນຢູ່ບໍ່ໄດ້ກິນບໍ່ເປັນ ພີ່ນ້ອງ. ບັກທອງລຸນນີ້ນະ ໃຫ້ມັນທຸກມັນຍາກ ມັນລຳບາກຄາກຄຳ ມັນເປັນເວນເປັນກຳຕະຫຼອດຊາດຕະຫຼອດເຊັ່ນ. ສາບແຊ່ງມັນໄວ້ຮ້ອຍຊາດພັນຊາດ ແຕ່ມັນເອົາຢູ່ຫັ້ນ ເຢັດແມ່ມັນ. ຂ້າພະເຈົ້າຂໍສາບແຊ່ງສິ່ງສັກສິດໃນຜືນແຜ່ນດິນລາວ ມະເຫສັກຫຼັກເມືອງ ເອົາມາໂລດ ລົງໂທດມັນຄົນນີ້ ບັກທອງລຸນກັບອີສອນ ອີອັນວຽງທອງຫອຍແຫ້ງນີ້ລະ ເປັນກະລີບ້ານ ກະລີຍຸກ ກະລີເມືອງ. ຍຸກ ກະລີຍຸກ ພີ່ນ້ອງ. ບັກທອງລຸນ ບັກທອງຫຼອຍ ອີວຽງທອງຫອຍແຫ້ງ ພວກເວນກຳ ພວກເວນກຳ ພວກປ່າເຖື່ອນ ພວກເດຍລະສານ ພວກສັດນະລົກມາເກີດ. ນີ້ ຢ່າໃຫ້ມັນຢູ່ ພວກສັດນະລົກນີ້ ເອົາມັນໄປ ເຢັດແມ່ມັນ. ສູຊິເກັ່ງປານໃດ? ສູຊິຫາເລື່ອງໃສ່ຄົນອື່ນບໍ? ສູນັ້ນແຫຼະຂາຍບ້ານຂາຍເມືອງ ສູນັ້ນແຫຼະກິນບ້ານກິນເມືອງ. ໄລ່ເອົາເດີພີ່ນ້ອງ. ດັ່ງນັ້ນພີ່ນ້ອງ ເລື່ອງບ້ານເມືອງນີ້ນະ ມັນລຸ້ນກະລີຍຸກແລ້ວ ລຸ້ນອາເພດແລ້ວພີ່ນ້ອງ. ຄົນສອງຄົນນີ້ມັນມາປົກຄອງບ້ານເມືອງນະ ອີວຽງທອງຫອຍແຫ້ງກັບບັກທອງຫຼອຍນີ້ນະ ບັກຫຼອຍລູກໄພ້ນີ້ນະພີ່ນ້ອງ. ມຶງຢ່າເວົ້າ ບັກພອນສຸກ ບຸນມີໄຊ ມຶງຢ່າເວົ້າ ມຶງຢ່າປ່ຽນຊື່ມາ ວ່າຂ້າພະເຈົ້າບໍ່ມີແຜ່ນດິນນັ້ນນະ. ແຜ່ນດິນກວ້າງໃຫຍ່ໄພສານພີ່ນ້ອງ. ແຜ່ນດິນກວ້າງໃຫຍ່ໄພສານ. ມຶງບໍ່ຕ້ອງເວົ້າດອກວ່າບໍ່ມີແຜ່ນດິນນັ້ນ ມຶງບ້າຕາຍແລ້ວ ມຶງຕາບອດ ມຶງຫູໜວກ. ບັກບໍ່ມີແຜ່ນດິນ ຢູ່ປະເທດລາວໄດ້ແຕ່ເວົ້ານີ້ແຫຼະ. ລະເພິ່ນວ່າ ມັນເວົ້າພໍໄດ້ເງິນຊື້ເຂົ້າກິນ. ໂອ້ຍ ເວນ 500 ເຂົ້າກູຊື້ກິນເຂົ້າທີໜຶ່ງ. ນັ່ງກິນນອນກິນພີ່ນ້ອງ. ບັກທີສອງ ຈົດມັນໄວ້ອີກ ບັກຄຳປະສົງ ຈົດໄວ້ ຄຳປະສົງ ຄຸນນະວົງເດີ ນີ້ເດີ ຈົດໄວ້ອີກ ພວກນີ້ນະ. ພໍ່ໃຫຍ່ທຳເຮັດໃຫ້ມື້ໃດລະ ມີອັນປາບປາມພວກນີ້ນະ. ຈົດໄວ້ພີ່ນ້ອງ ຂ້າພະເຈົ້າຈົດໄວ້ເດີ ຜູ້ຢູ່ໃນນີ້ນະ. ຈົດ ມື້ນີ້ຈົດ ເອົາບັນຊີເຂົ້າ ເອົາບັນຊີອັນນະ ຄຸນນະວົງເດີ ຊື່ມັນເດີ. ຈົດ ພຸ້ນ ພີ່ນ້ອງຢູ່ໃນຫ້ອງນີ້ຈົດເດີ. ຜູ້ໃດປະໝາດກາຊ້າງສາມຫົວນະ ໃຫ້ມັນຕົກນະລົກໝົກໄໝ້ ດັບໄປເຈັດຊົ່ວໂຄດເຈັດຊົ່ວຊາດ. ໃຫ້ມັນເປັນເວນເປັນກຳ ໃຫ້ລູກເຫັບຕົກໃສ່ຫຼາຍໆກວ່ານັ້ນອີກ ລົງເປັນໂຕນທັບຫົວມັນເດີ ແຜ່ນດິນໄຫວ ແຜ່ນດິນຍະເອົາມັນເດີ ພີ່ນ້ອງ. ອັນນີ້ແຫຼະ ມັນເຖິງເວລາແລ້ວ ພີ່ນ້ອງ. ແມ່ນແຫຼະ ລູກອີກະລີແກວ ພວກເຫັບໝາ. ເອົາ ຊ່ອຍຂ້າພະເຈົ້າແດ່ພີ່ນ້ອງ ຂ້າພະເຈົ້າໃຫ້ພວກທ່ານຂຽນ ຂ້າພະເຈົ້າຊິເວົ້າໄປ. ໃຫ້ພວກຢູ່ໃນຫ້ອງນີ້ຈັດການມັນໂລດພີ່ນ້ອງ ຈົດຊື່ມັນໄວ້ ມັນຊິໄປໃສ? ຄັນເຮົາບໍ່ເຮັດແຮງປານນີ້ນະ ມັນບໍ່ໄດ້ດອກກັບພວກນີ້ນະ ລູກອີກະລີແກວ. ແມ່ນ ຖືກຕ້ອງ. ດັ່ງນັ້ນພີ່ນ້ອງ ຊາດບ້ານເມືອງນີ້ນະ ຄັນມີພວກນີ້ມາຢູ່ນະ ຄັນມີພວກນີ້ປົກຄອງຕໍ່ໄປນະ ຢ່າທ້າ ຢ່າທ້າ ຢ່າຟ້າວທ້າເດີ ພອນສຸກເດີ ຊື່ມັນເດີ ມັນທ້າ. ດຽວເຈີມັນທ້າ ພີ່ນ້ອງ ບໍ່ຕ້ອງອັນນັ້ນດອກ. ໃຫ້ຄິດໂລດ ຄ່າຫົວບໍ່ຮອດ 1000 ດອນດອກພວກນີ້ນະ ພີ່ນ້ອງ ບໍ່ຕ້ອງຄິດ ເຮົາບໍ່ຕ້ອງຄິດດອກ ມັນບໍ່ແມ່ນຄູ່ແຂ່ງ ມັນບໍ່ແມ່ນຄູ່ໂຊເຮົາເດີ ແຕ່ວ່າຈົດໄວ້ ຈົດໄວ້ ເວລາບ້ານເມືອງປ່ຽນແປງຫັ້ນນະ ຈົດໄວ້ ມັນຊິໄປໃສ? ມັນຊິລອດມືເຮົາໄປໄດ້ບໍ່? ມັນບໍ່ມີແຜ່ນດິນໄປຄືເຮົາໃດ໋ ເຮົາຍັງມາອາເມລິກາ ມາການາດາ ໄປທົ່ວໂລກໄດ້ໃດ໋ ມັນບໍ່ມີບ່ອນໄປ ຄົນພວກນີ້ນະ. ໃຫ້ມັນເບິ່ງເອົາໂລດ ອີຣານເປັນຕົວຢ່າງເດີ ເປັນຕົວຢ່າງ ໃຫ້ມັນເບິ່ງພວກເຮສໂບລາ ໃຫ້ມັນເບິ່ງພວກຊີເຣຍ ໃຫ້ມັນເບິ່ງໂລດ. ເຮົາໃຫ້ມັນເບິ່ງຕົວຢ່າງ ຕົວຢ່າງຂອງເຮົາມີແລ້ວ ເຮົາມີຕົວຢ່າງແລ້ວ. ມັນບໍ່ຮູ້ຈັກ ເຂົາຮ້ອງວ່ານົກນ້ອຍບໍ່ຈັກຕັງ ພີ່ນ້ອງ. ສະບາຍດີວິໄລ ນົກນ້ອຍບໍ່ຈັກຕັງ. ດັ່ງນັ້ນພີ່ນ້ອງ ບ້ານເມືອງໃນຕອນນີ້ກຳລັງເຂົ້າຍຸກກໍລິຍຸກ. ເປັນຫຍັງພີ່ນ້ອງ? ຂ້າພະເຈົ້າເວົ້າແລ້ວວ່າ ມັນຊິມີເລື່ອງເກີດຂຶ້ນ. ແມ່ນແຫຼະ ເອົາມັນເຈັດຊົ່ວໂຄດໂລດ. ບໍ່ຕ້ອງຖ້າເດີບັກຫຼ້າ ບັກພອນສຸກ ມຶງບໍ່ຕ້ອງຖ້າ. ມຶງບໍ່ຕ້ອງຖ້າ ຢູ່ໃນເມືອງລາວ ມັນບໍ່ມີອັນຄຸ້ມກະລາຫົວມຶງດອກ ມຶງບໍ່ຕ້ອງຖ້າ ມັນຊິມາດອກ. ເລື່ອງນີ້ມາເອງພີ່ນ້ອງ ການເມືອງປ່ຽນ ມຶງຕາຍໄປບໍ່ໄດ້ ມຶງຊິໄປໃສ? ມຶງຄິດວ່າມຶງມີແຕ່ມຶງຫວາໃນໂລກນີ້ນະ? ມຶງຄິດວ່າແກວຄຸ້ມກະລາຫົວມຶງຫວາ? ມຶງຊິໄປຢູ່ເມືອງແກວ ໄປໂລດ ເຊີນພໍ່ເຊີນແມ່ມຶງໄປຢູ່ເມືອງແກວຫັ້ນນະ. ມື້ດີເຈັດຮາໂນ້ຍພຸ້ນແຫຼະ ດີອັນກືດ ດີອັນກົນຈໍ ງອງລຳ ໄປ. ອາເມລິກາມີປັນຍາບໍ່? ບໍ່ມີປັນຍາ ເຂົາກໍຟາດມາແລ້ວ. ເວເນຊູເອລາ ອີຣານກໍຟາດມາແລ້ວ. ເມືອງລາວມຶງ ທະຫານມຶງມີຈັກຄົນ? ຢາກຖາມແດ່. ມີປືນອາກາຈັກກະບອກ? ຖາມແດ່. ກູນີ້ກໍທະຫານເດີ ກູບໍ່ໄດ້ຢ້ານມຶງເດີ ຊິບອກໃຫ້ເດີ. ມຶງແນ່ໃຈລະເປີດໜ້າມາໂລດ ເປີດໜ້າມາໂລດ. ອັນນີ້ແຫຼະທະຫານຕົວຈິງ ມຶງຮູ້ຈັກລະບໍ່? ມຶງເຈີຂອງຈິງແລ້ວ ມຶງຢ່າເວົ້າ ທ້າທາຍມຶງໂລດແຫຼະ. ມຶງມີປັນຍາບໍ່ເທົ່ານັ້ນແຫຼະ. ດັ່ງນັ້ນພີ່ນ້ອງຈົດໄວ້ ຄົນພວກນີ້ນະ ມັນຊິໄປໃສ? ພີ່ນ້ອງລູກຫຼານທີ່ເຄົາລົບ ທີ່ເປັນຄົນລາວ ທີ່ມີເລືອດລາວ ທີ່ມີຄວາມຮັກຊາດ ພວກທ່ານຕຽມການໄວ້. ຂ້າພະເຈົ້າບອກຕຽມການໄວ້. ມື້ໃດ ຕອບໃຫ້ແດ່ ຂ້າພະເຈົ້າຈະໄປຕອບມັນ ຖ້າພວກທ່ານຕອບເດີ ພີ່ນ້ອງ ຕອບໃຫ້ມັນແດ່. ຢ່ານິ່ງຢູ່ລ້າໆ ພວກຢູ່ຕ່າງປະເທດນີ້ຕອບໂລດເດີ. ດັ່ງນັ້ນຕຽມການໄວ້ ເຫດການນີ້ບໍ່ນານດອກ ອີກບໍ່ນານ ມີສັນຍານແລ້ວພີ່ນ້ອງ ອີກບໍ່ນານ. ມັນມີສັນຍານວ່າມະຫາອຳນາດນີ້ ຫຼັງຈາກອີຣານຈົບ ພາຍໃນກາງເດືອນໜ້າ ກາງເດືອນໜ້ານີ້ຈົບແລ້ວ ຈົບລຽບຮ້ອຍ. ດຽວນີ້ໂດນັລ ທຣຳຍັງໂຈະໄວ້ຊື່ໆ. ຈົບ. ຫຼັງຈາກນັ້ນແລ້ວ ອາເມລິກາມາເອເຊຍປາຊີຟິກ ເປັນໂອກາດຂອງພວກເຮົາ. ແມ່ນ ຄືນນີ້ເຂົາກໍເດັດຫົວແລ້ວ ເດັດຫົວຜູ້ນຳມັນ ICGG ແລ້ວ ນາຍພົນ ເດັດຫົວໄປແຕ່ລະມື້ ແຕ່ລະມື້ ແຕ່ລະມື້. ມັນຢູ່ບໍ່ໄດ້ດອກ ວິໄລເອີຍ ມັນຢູ່ບໍ່ໄດ້. ແມ່ທັບເຮືອກໍຈົບໄປແລ້ວ. ສະບາຍດີລູກຫຼານທຸກຄົນເດີທີ່ເຂົ້າມາເດີ. ມັນຈົບໄປແລ້ວ. ດັ່ງນັ້ນຄົນລາວເຮົານີ້ຕ້ອງເລືອກເບິ່ງໃດ໋ ຕ້ອງຟັງຂ່າວໃດ໋.